ສະບາຍດີ ເຂົ້າສູ່ຊ່ອງສະບາຍເລີແຊນແນວເນາະ. ມື້ນີ້ເຮົາມາຈັບປາເນາະສ່ຽວ. ມື້ນີ້ເຮົາມາເອົາປາກັ້ງເນາະ. ມາຈັບປາກັ້ງ ມາຈັບເລີນນຳກັນເນາະມື້ນີ້ເນາະ. ມີອຸປະກອນຫຍັງແດ່? ອັນນີ້ມີເກີບບັງເນາະ ກັນ ເກີບບັງ ບັງຂີ້ຕົມເນາະ ບັງຂີ້ຕົມ ເພາະວ່າເຮົາໃສ່ຊົງໃໝ່ເສື້ອໃໝ່ ດຽວເຮົາໄປລຸຍຂີ້ຕົມມັນຊະ ເຈີຊິອວຍເນາະ. ເຮົາກໍຕ້ອງໃສ່ເກີບອັນນີ້ ເກີບທີ່ເຂົາເຈົ້າໃສ່ດຳນາແຫຼະ ເຮົາໃສ່ຢືມເກີບເຂົາເຈົ້າມາໃສ່ກ່ອນ ແລ້ວກໍເອົາ ມີອັນກຶເດ້ ມີອັນກຶໄປນຳ ມີກຶມີຫຍັງ ແລ້ວກໍມີສ່ວນໄປນຳ. ເຮົາຊິມາຂຸດ ມີຫຍັງໄປນຳ ຂຸດຈັບປາຢູ່ອັນນານີ້ແຫຼະ. ດຽວໃຫ້ເບິ່ງເດີ ມີປາກັ້ງຢູ່ນານີ້. ນີ້ເດີ ເຮົາຊິມາຈັບປາກັ້ງເນາະ ເພາະວ່າເຮົາຊ່ວງເຮັດນາ ເຮົາປ່ອຍນ້ຳຈາກນ້ຳຫ້ວຍເຂົ້າມາ ແລ້ວກໍມັນຊິມີພວກປາດຸກປາກັ້ງເຂົ້າມາ ມັນມາຂັງຢູ່ໃນນານີ້. ເຮົາຊິມາລະບາຍນ້ຳອອກ ແລ້ວກໍມາໄລ່ຈັບ. ປານ້ອຍບັກຫຼາຍ ມີປານ້ອຍ ມີປານ້ອຍແມ່ສ່ຽວ. ໂອ້ຍ ປານ້ອຍບັກຫຼາຍ ແມ່ນແຕ່ປານ້ອຍ. ລູກປາ ຊອຍປາຊິວ ປາຊິວ ປາກ້ອຍ ສ່ຳນີ້. ໂອ້ ກ້ອຍກິນຄັກເນາະ. ອັນຫຼັງຈາກເຮົາປ່ອຍນ້ຳຈາກນາແລ້ວ ເຮົາຊິມີປາຢູ່ນີ້ແຫຼະ ມີປາ ມີກົບ ມີຂຽດ. ດຽວເຮົາຊິມາເລາະຈັບເບິ່ງ ຕິດຕາມເບິ່ງນຳກັນ ເຮົາຊິຈັບໄດ້ຫຼາຍບໍ່. ຊຽນຈັບເລີນເນາະມື້ນີ້. ນີ້ມາໃສ່ອຸປະກອນເຮົາກ່ອນ ໃສ່ອຸປະກອນເບິ່ງ ຊຽນມາຈັບເລີນມື້ນີ້ ເຮົາຊິໄດ້ເລີນຫຼາຍຫຼືວ່າບໍ່ຫຼາຍ. ກຽມປ່ຽນຢາງໃໝ່ເນາະ ຢາງເດີມມັນບໍ່ດີ ປ່ຽນຢາງໃໝ່ເອົາ. ເບິ່ງເພິ່ນຊິໃສ່ເປັນບໍ່ເປັນເບິ່ງເດີ. ທາງຊ້າຍ ຫຼື ທາງຂວານີ້? ເບິ່ງຕິ ແມ່ນແລ້ວ ທາງຊ້າຍເນາະ. ແລ້ວເກີບມັນນ້ອຍ ເຮົາໃສ່ບໍ່ໄດ້ ຕີນເຮົາໃຫຍ່ ບໍ່ນ້ອຍແລ້ວ ເກີບໃຫຍ່. ໂອ້ ອັນນັ້ນ ອັນດັບແລກເຮົາຕ້ອງປ່ຽນເກີບ ປ່ຽນເກີບກ່ອນ ເພາະວ່າຊິລົງເກີບຂີ້ຕົມ ຕ້ອງໄປຈັບປາ ໄປເກີບຂີ້ຕົມ. ໃສ່ເກີບທຳມະດາບໍ່ໄດ້. ດຽວນ້ຳອອກໝົດນະ ເຮົາໄປຈັບປາຢູ່ນີ້ເນາະ ຈັບປາກັ້ງ. ມີຄົນລົງຂີ້ຕົມນີ້ແລ້ວນີ້ ຄົນນີ້ລົງງົມນີ້ແຫຼະ. ກຽມອຸປະກອນກ່ອນ. ຝາກຊ່ອງເດີ FC ທີ່ຍັງບໍ່ໄດ້ກົດໄລກົດແຊກໍເຂົ້າມາເບິ່ງຄລິບເນາະ. ມັກໃຊ້ຊີວິດແບບບ້ານໆ ທຳມະຊາດແບບນີ້ກໍຢ່າລືມກົດໄລກົດແຊໃຫ້ເດີ. ປາດ ປາບັກຫຼາຍ ຮຽບຮ້ອຍ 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 ປ່ອຍແລ້ວ ໄດ້ແລ້ວ ໄດ້ແລ້ວຕົວໜຶ່ງ. ປາກັ້ງເດີນີ້ເດີ ປາກັ້ງ ເດັດລູກມັນກ່ອນ. ໄປທາງໃດໝົດວະເສຍ? ຢູ່ຫັ້ນແຫຼະ ຢູ່ຫັ້ນແຫຼະ. ໄດ້ບໍ່? ບໍ່ ເຫັນເປັນຕາມັນນີ້ ໂອ້ ຈັບແລ້ວມັນຫາຍ. ປ່ຽນເອົາສຽນເສົາລົງມາ ເອົາສຽນຮອງລົງ. ປາມັນໄວ ເຮົາບໍ່ທັນເນາະ ເພາະວ່າປາກັ້ງມັນໄວ ເປັນປາທີ່ແບບມັນມື່ນຄືປາດຸກຫັ້ນແຫຼະ. ມັນມື່ນ ເຮົາບໍ່ໄວ ເຮົາຊ້າ ເຮົາຈັບບໍ່ທັນ. ຂະໜາດເຫັນໂຕແລ້ວຈັບຍັງບໍ່ທັນ ຄວາມມັນໄວ. ອັນນີ້ເຮົາປ່ອຍລະບາຍນ້ຳອອກຢູ່ນີ້ ລະບາຍນ້ຳອອກໃຫ້ມັນແຫ້ງ ນ້ຳແຫ້ງແລ້ວກໍຄ່ອຍໄລ່ຈັບເອົາ. ເພາະວ່າປາມັນຈະຢູ່ຕາມນີ້ແຫຼະ ມັນຈະຊ່ອນໂຕຢູ່ຕາມລືບຕາມຕົກ ກົກເຂົ້າ ກົກຕົ້ນເຂົ້ານີ້ ຕ້ອງພະຍາຍາມຊອກ. ອັນນີ້ເລີ່ມແລກເນາະ ໄດ້ປາກັ້ງຕົວໜຶ່ງ ແລ້ວກໍແມງດາຕົວໜຶ່ງ. ກຳລັງງົມ ໃຫ້ຊ່າງເພິ່ນງົມເບິ່ງ ເບິ່ງດູຊິໄດ້ປາໝາກສິບບໍ່. ຕິດຕາມຊົມນຳກັນ. ຊອກຕົວໃຫຍ່ເມື່ອກີ້ນັ້ນຫາຍໄປໃສວະ? ນີ້ ຢູ່ນີ້ ຮຽບຮ້ອຍ ໄດ້ແລ້ວຕົວໜຶ່ງ. ໄດ້ຫາງມັນ ໄດ້ແລ້ວ ໄດ້ແລ້ວ ຄັກໆໆ ຕົວນີ້ນະ. ໂອເຄ ດິນກຸບໆໆໆ ຫຼາຍຈະເປັນປາກັ້ງ ປາຊິວ ປານ້ອຍ ປາຊິວ ລູກປານ ບັກຫຼາຍ ແຕ່ວ່າເຮົາບໍ່ຈັບ ມັນຕົວນ້ອຍໂພດ. ມັນຈັບ ເນັ້ນເອົາປາກັ້ງເອົາ ປາໃຫຍ່ເອົາ. ອັນນີ້ເພິ່ນວ່າເລາະຫ້ວຍ ແຕ່ວ່າເຮົາບໍ່ໄດ້ເລາະຫ້ວຍ ເຮົາເລາະນາເອົາ. ໄດ້ແລ້ວ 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 ຮຽບຮ້ອຍ. ນີ້ ສອງໂຕແລ້ວ ສອງໂຕແລ້ວ ສອງໂຕແລ້ວ. ດຽວມາໃສ່ໃນຍັງຄືເຮົາ. ໂອ້ ຢ່າປ່ອຍເດ້. ໄປແລ້ວ. ສາມໂຕແລ້ວ ດຽວຕິດຕາມຕໍ່ໄປ ດຽວຊິລົງໄປນຳກັນທັງສອງຄົນເນາະ ເພື່ອຊິໄດ້ຫຼາຍຊ່ວຍກັນຈັບ. ຫາປູຫາປາ ບ້ານນອກຄອກນາ ຫາປູຫາປາ. ມາ ມາ. ຮະ ເຫັນງູຫວາ? ໂອ້ ເພິ່ນວ່າເຫັນງູເດ້. ເອົ້າ ງູກັດງູຫວາ? ດຽວເອົາຖ້ວຍ ເອົາຖ້ວຍມາຟິດນ້ຳອອກ ນ້ຳມັນໄຫຼ. ໄດ້ອີກໂຕໜຶ່ງ ປາກາງໄດ້ອີກໂຕໜຶ່ງເດ້. ໂຕທີຫ້າໄດ້ນີ້ ໄດ້ຫ້າໂຕ ຫ້າປະມານດຽວ. ມາຟິດນ້ຳອອກກ່ອນ ເພາະວ່ານ້ຳມັນຫຼາຍໂພດ. ເມື່ອກີ້ເຮົາຂຸດຮູລະບາຍນ້ຳອອກຢູ່ຫັ້ນແລ້ວ ແຕ່ວ່ານ້ຳມັນຍັງຫຼາຍ ເຮົາຈັບປາມັນໄວ ເຮົາບໍ່ທັນ ຕ້ອງຟິດນ້ຳອອກກ່ອນ ໃຫ້ມັນແຫ້ງຈັກໜ້ອຍ ແລ້ວຄ່ອຍມາງົມຕໍ່. ເພິ່ນວ່າເຫັນງູໂຕໜຶ່ງເນາະສ່ຽວ. ເປັນງູຢູ່ໃນນ້ຳນັ້ນແຫຼະ ງູກິນປາ ມັນບໍ່ຄ່ອຍມີພິດ ບໍ່ເປັນຫຍັງ. ດຽວຊິມາງົມທາງພຸ້ນຕໍ່ເດີ. ປາໂຕບັກໃຫຍ່ ຈັບ ຈັບ ຈັບ. ໂອ້ຍ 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 ຄັກ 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 ໄດ້. ໂອ້ ປັບໝາກສິບເລີຍ ປັບໝາກສິບເລີຍ. ໂອ້ ຄັກ ຄັກ ບີບຫົວມັນແຫຼະ ເປະແຫຼະ. ໂອເຄເດີ ນີ້ເດີ ໂຕທີຫົກໄດ໋ນີ້. ວ້າວ ໂຕບັກໃຫຍ່. ເອົາມັນເຕັມນີ້ກໍພໍນະ ມັນເຕັມກຶເຮົາກໍພໍນະ. ດຽວຊິມາງົມຕໍ່ເນາະ ມາເບິ່ງຕໍ່. ໂອ້ ງູອະ ລະວັງງູເດີ ຫາຈວບງູໂຕນີ້ໂຕໜຶ່ງ. ນີ້ ນີ້ໂຕມັນນີ້ ໂຕງູຫວາ? ໂຕງູນີ້. ເຮົາບໍ່ກ້າເຂົ້າໃກ້ ນີ້ ນີ້ ງູ ກະຢ້ານຄືກັນ. ໄປໃສລະ? ບໍ່ມີພິດ ບໍ່ມີພິດຕິ? ບໍ່ມີພິດ ບໍ່ມີໄພ ບໍ່ມີພິດ. ນີ້ ນີ້ ປາຫວາ? ບໍ່ທັນ ປາ ປານ້ອຍ ນ້ອຍ ບໍ່ທັນ ມັນໄວປານ້ອຍນະ ບໍ່ຄືປາໃຫຍ່ ປາໃຫຍ່ມັນຍັງຊ້າຢູ່. ຟິດນ້ຳອອກກ່ອນສ່ຽວ ທາງພຸ້ນຄືຊິມີຢູ່ ດຽວໄປເລາະທາງພຸ້ນອີກ. ລະມັນຢູ່ແຖວບວກແຖວນີ້ເນາະ. ອຸປະກອນໄປນຳ ຖ້າປາມັນໄວ ເຮົາບໍ່ທັນ ເຮົາຖ່າຍໃນສັ້ນມັນເນາະ. ຟິດນ້ຳອອກກ່ອນບໍ? ດຽວຢູ່ແນວກ່ອນ ມື້ໜຶ່ງມັນແຫ້ງ. ດຽວໄປທາງນີ້ກ່ອນ. ເນາະ ແຕ່ຍັງເຮົາເລີຍທຸກຄົນ. ນີ້ອຸປະກອນ ຍ່າງຕາມກົ້ນ ຍ່າງນຳກົ້ນຊຽນ ຊຽນກຳລັງບຸກປາ. ອັນນີ້ກໍແບກອຸປະກອນໄປນຳ ອຸປະກອນທຳມາຫາກິນຂອງເຮົາ. ເອົາຜ້າຟັນໄປນຳ ເພື່ອວ່າຈອບປາໃຫຍ່ເນາະ ປາໃຫຍ່ມັນຊິໄວ ເຮົາບໍ່ທັນ ເຮົາກໍເອົາຜ້ານີ້ແຫຼະຟັນອອກ. ຕາມກົ້ນຊຽນໄປກ່ອນ ເພິ່ນໝັ້ນໃຈເນາະສ່ຽວ. ເພາະວ່າມັນນີ້ມີເປັນບວກໃຫຍ່ ແລ້ວກໍມີປາຫຼາຍທີ່ສຸດກໍຄືບວກນີ້ແຫຼະ ເພາະມັນໃຫຍ່ມັນກວ້າງ. ພຸ້ນ ໄປພຸ້ນອີກ. ດຽວສິ່ງແລກເນາະທີ່ເຮົາຊິເຮັດກໍຄື ເຮົາລະບາຍນ້ຳອອກກ່ອນ ລະບາຍນ້ຳຖິ້ມໃຫ້ມັນແຫ້ງຈັກໜ້ອຍ ແລ້ວຄ່ອຍເຂົ້າໄປງົມ ໄປງົມໄປຈັບປາເອົາ. ເພາະວ່າດຽວນີ້ນ້ຳມັນຫຼາຍ ເຮົາຈັບກໍບໍ່ທັນ ຫັ້ນຄືວ່າມັນໄວ. ປາກັງມັນມື່ນ ປາກັງປາດຸກນະ ມັນມື່ນ ເຮົາຈັບ ແລ້ວຈັບມັນຊິບໍ່ທັນ ເຮົາກໍຕ້ອງລະບາຍນ້ຳຖິ້ມກ່ອນ. ລ້ວ ໄດ້ແລ້ວ. ເບິ່ງດູ. ເອີຍ. ໂອ້ ເອີຍ ປລິງ ປລິງ ໜ້າຢ້ານສຸດ ຄິດວ່າປາບໍ່ແມ່ນ ປລິງ. ປລິງຄວາຍເດ້ນີ້ເນາະ ປລິງໂຕບັກໃຫຍ່ ປລິງຄວາຍ. ສຳລັບຄົນທີ່ຢ້ານປລິງມາໂລະຫ້ວຍບໍ່ໄດ້ເດີ ແຕ່ເຮົາກໍຍັງຢ້ານ ອັນນີ້ປລິງມັນໃຫຍ່ໂພດ ໂຕປລິງ. ນີ້ປາສ່ຽວ ນີ້ນະ ປາ ໄດ້ແລ້ວ ປາຄົມ ປາສະຫງວງແງ່ງ ປາຄົມ. ໂອ້ຍ ເລັບມື. ໄດ້ແລ້ວໂຕປູ ປູນາ. ອັນນີ້ປູນາແທ້ໆແລ້ວນີ້ ໄດ້ຢູ່ນາ. ຕັບເປັນໂລດເດ້. ໄດ້ອີກແລ້ວ ໝານອີກແລ້ວ. ສິ່ງທີ່ເຮົາຕ້ອງລະວັງ ຄວນລະວັງຄືງູເດີພີ່ນ້ອງ ຢ້ານງູ ເພາະວ່າມີທັງປາ ມີທັງງູຫັ້ນແຫຼະ. ຍາມມັນຕຶບກັນ ຢ່າງໜຶ່ງນ້ຳກໍຄ່ອຍແຫ້ງດີປານໃດ ສະນ້ຳອອກກັນ. ມີອາການໄດ້ເນາະ. ໂອ້ ຮຽບຮ້ອຍ ຮຽບຮ້ອຍ. ປາໝາກສິບອີກໂຕໜຶ່ງ ນີ້ເດີ ປາກັງເດີ. ກັງມັນມາ ມັນມາ. ນີ້ປານ້ອຍນີ້ກໍເອົານະ ຮ້ອນສຸດມານີ້. ປານ້ອຍກໍມີ ປາໃຫຍ່ກໍມີ. ດູປານ້ອຍ. ໂອ້ ປານ້ອຍ. ໂອ້ຍ ເອົາມານີ້ຈຸດຊ່ວຍ ເນາະທຸກຄົນ. ນ້ຳໄວໂພດເນາະ ເອົາບໍ່ທັນ ນ້ຳຫຼາຍໂພດ. ມີຫຼາຍເດີບັດນີ້ນະ. ປາໃຫຍ່ ປາໃຫຍ່. ວ້າວ ມີທັງປາເກັດ ມີທັງປາກັງເນາະ. ໂອ້ ເຫັນແລ້ວ ເຫັນໂຕມັນແລ້ວ. ໂອ້ ມີຫຼາຍໂຕຢູ່ ຫຼາຍໂຕ ໄດ້ຫຼາຍໂຕຢູ່ບັດນີ້. ໝານ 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 ມື້ນີ້ນະ ມີເສື້ອຂຽວ. ໂຕປູກໍມີນີ້ ໂຕປູ ໂຕປູ. ຈັບລະ ຄ່ອຍເດີເສື້ອ. ໂອ້ໂຫ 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 ໄດ້ພົ້ນ ໄດ້ພົ້ນເສື້ອ. ປາເຮົາປ່ອຍໄດ້ເສື້ອ. ໂອ້ ປາທຳມະຊາດ ຄືວ່າປານິນຮູ້ບໍ່ແມ່ນເນາະ. ປາທຳມະຊາດ. ໂອ້ ສອງໂຕ ຄັກໆໆໆ ສອງໂຕ ໝານສຸດມື້ນີ້ນະ. ປິດນ້ຳອອກກ່ອນ. ໂອ້ ຄືວ່າມີແຕ່ປາກັງບໍ່ແມ່ນໄດ໋ເນາະ ປາເກັດປາໜັງກໍມີ. ເອົາບັດນີ້ໝານ ພໍໄດ້ຍິນສຽງພວກໆໆໆ ເມື່ອກີ້ນະ. ເສື້ອຈັບຕະປູໄດ້ເດີ ເຫັນປູຫັ້ນນະ. ນີ້ແຫຼະຕະປູບັດຫັ້ນ. ປູນາ. ໂອ້ ໂອ້ ສອງໂຕ ຮຽບຮ້ອຍ ຮຽບຮ້ອຍ. ເສື້ອຕຳສົ້ມ ໜີບມື ປູໜີບມື. ໂອ້ ມີຢູ່ບໍ່? ມີຢູ່ບໍ່? ໃຜວ່າຈັບປາສອງມືບໍ່ໄດ້ນີ້ ປາສອງມືເດີນີ້ເດີ ປາສອງມືນີ້ ຕຳນານຈັບປາສອງມື ໄດ້ສອງໂຕ ຈັບສອງມືໄດ້ສອງໂຕ. ບ່ອນນີ້ມີຫຼາຍຢູ່ເນາະ ເສຍດາຍມັນຟິດນ້ຳອອກບໍ່ທັນ ມັນໄວໂພດນ້ຳ ກໍມີປາຫຼາຍຢູ່ບັດນີ້. ພະຍາຍາມເບິ່ງຕາມຮາກໄມ້ ຮາກຕົ້ນໄມ້ເນາະ ເພາະມັນຊິຢູ່ຕາມຮາກຕົ້ນໄມ້ນີ້ ພະຍາຍາມຈັບມັນ. ໄດ້ອີກລະ ໄດ້ອີກແລ້ວ ໄດ້ອີກແລ້ວ. ໂອ້ ມັບເຂົ້າໃຫ້ ມັນ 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 ປາຫຼາຍຢູ່ເນາະ. ໂອ້ ສ່ຽວ ສ່ຽວ ຮະ ຖ່າຍເວີຍ. ໂອ້ໂຫ ເຫັນນະ ເຫັນນະ. ໂອ້ໂຫ ໂອ້ ປາຊ່ອນ ປາຊ່ອນ. ນີ້ສອງໂຕເລີຍຮຽງກັນ. ໂອ້ຍ ນຳກັນສອງໂຕເລີຍ. ໂອ້ ແພັກຄູ່ ແພັກຄູ່. ໂອ້ຍ ໄດ້ແນ່ນອນນີ້. ມາແລ້ວ number one ມາແລ້ວ. C4 number one ສຳພໍໄດ້ຍິນສຽງ ດູ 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 ດູ. ໂອ້ ໂອ້ຍ ຢ່າອອກນະ. ໄມ່ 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 ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ນີ້ໄງ ໄມ່ລອດ. ມັນໆ ສ່ຽວ. ເອົາ ໄດ້ທັງສອງແລ້ວ ໄດ້ທັງສອງເລີຍ. ສອງໂຕ ມີຢູ່ຕິ ໝົດແລ້ວ ມີຢູ່ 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 ຕະປູນີ້ ຕະປູ ເອົ້າ ກິນປາ. ໂອ້ ມັນຢູ່ແບບສະລຳເນາະ. ໂອ້ ສະລຳສຸດ. ເອົາ ໄປຫຼາຍເຕີບນີ້. ດຽວຟິດນ້ຳອອກກ່ອນ. ຟິດນ້ຳອອກ ຫຼືວ່າຈະງົມມືດສ່ຽວ? ສ່ຽວ ງົມມືດມັນສ່ຽງ ມັນໄວ ມັນໄວໂພດ. ນີ້ໆໆ ສ່ຽວ ນະ ນີ້ ກຳລັງກັ້ງຢູ່ນີ້ສ່ຽວ. ນີ້ໄງ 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 ເຂົ້າໜຽວໄງ ເຂົ້າໜຽວໄງ ເຂົ້າໜຽວໄງ. ໂອ້ ມາບເຂົ້າໃຫ້ ມາບເຂົ້າໃຫ້. ໄດ້ປະ? ຮຽບຮ້ອຍ ຮຽບຮ້ອຍ. ນີ້ ຈັບປາສອງມືເນາະ. ໂອ້ ໄດ້ສອງໂຕ. ເດີ ການໃຊ້ຊີວິດແບບ ນີ້ ທຳມາຫາກິນແບບບ້ານໆເດີ ບ້ານນອກ ບ້ານນອກ ບ້ານໆເຮົາ ງົມປູງົມປາຢູ່ນານີ້ແຫຼະ. ຊ່ວງເກັບເຂົ້າເນາະ ກ່ຽວເຂົ້າເກັບເຂົ້າ ແລ້ວກໍເຮົາມາເລາະຈັບປາຢູ່ໄຮ່ຢູ່ນາ. ສ່ວນຫຼາຍມັນຢູ່ນານີ້ແຫຼະມີຫຼາຍກວ່າ ເພາະວ່າເຮົາປ່ອຍນ້ຳຢູ່ນ້ຳຫ້ວຍເຂົ້າເປັນເມືອງເນາະສ່ຽວເນາະ ເຮັດຝາຍເຮັດເມືອງ ແລ້ວກໍ ນີ້ໆໆ ເວລາເຮົາກ່ຽວເຂົ້າ ເຮົາຊິຕັດນ້ຳ. ນີ້ໆໆ ເຫັນຫົວມັນບໍ່? ໂອ້ ປາກັງ ນີ້ ຮຽບຮ້ອຍ. ວ່າເຮົາຕັດນ້ຳອອກ ແລ້ວກໍປາມັນຊິຄ້າງຢູ່ໃນບົກ ແລ້ວກໍປາກັງເປັນປາທີ່ຕາຍຍາກເນາະສ່ຽວ. ຕາຍຍາກ ປາທີ່ຕາຍຍາກສຸດ ແລ້ວມັນຢູ່ແຖວແບບນີ້ແຫຼະ ແຖວດິນ ແຖວຫຼືບຫີນຫຼືບດິນນີ້. ເຮົາພະຍາຍາມຊອກ ເຮົາຍັງບໍ່ໄດ້ປາຄໍ່ເທື່ອເນາະ. ຍັງບໍ່ໄດ້ປາຄໍ່ເທື່ອ. ດຽວເບິ່ງເລື້ອຍໆກ່ອນ. ໄດ້ໆໆ ຮຽບຮ້ອຍບໍ່? ຮຽບຮ້ອຍ ຮຽບຮ້ອຍ. ໂອ້ ມືຜີແຖວອັນນີ້ ຈັບປຶບໄດ້ປັບ ປັບ. ອັນນີ້ຂະໜາດເຮົາມາລົງບວກທຳອິດໄດ້ເນາະສ່ຽວ. ບວກທຳອິດ ບວກທີສອງ ບວກທຳອິດເມື່ອກີ້ໄດ້ປະມານສີ່ໂຕ ມາລົງບວກນີ້ກໍໄດ້ເກືອບ ໜ້າຈະ 10 ປາຍໂຕເນາະສ່ຽວ. ປະມານ 10 ປາຍໂຕ. ກໍຕິດຕາມຕໍ່ໄປເນາະ ຕິດຕາມເລື້ອຍໆ. ໄດ້ອີກແລ້ວ ນີ້. ສ່ວນຫຼາຍປາກັງປາດຸກ ມັນຊິຢູ່ແບບແຖວນີ້ແຫຼະ ແຖວທີ່ມັນມີດິນມີໂຄນອັນນີ້ແຫຼະ ເຮົາຕ້ອງໄປງົມເອົາ. ໂອ້ຍ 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 ຢູ່ນີ້ແຫຼະ. ໂອ້ ໄມ່ລອດ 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 ໄມ່ລອດ. ຈະໄປໃສ? ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ສະຫຼຸບຜົນງານ ນີ້ເນາະ ຜົນງານເຮົາໄດ້ຫຼາຍເຕີບ. ນີ້ກໍມີຢູ່ ພີ້ກໍມີ ນີ້ເນາະ ຢູ່ຖ້ວຍໜຶ່ງເນາະ ຢູ່ນີ້ໜຶ່ງ. ຊິເຮັດເມນູຫຍັງກິນສ່ຽວ? ດຽວຕົ້ມເນາະ ຕົ້ມສົ້ມ ຕົ້ມສົ້ມເນາະ ຕົ້ມສົ້ມເປັນຂອງແກ້ມຕອນແລງເນາະ ເປັນຂອງກັບແກ້ມຕອນແລງ ຕົ້ມສົ້ມ ແກ້ມແລງເນາະ. ໂອ້ ມື້ນີ້ເສຍດາຍ ມັນ ນ້ຳມັນໃຫຍ່ເນາະ ເຮົາບໍ່ທັນ ລະບາຍນ້ຳບໍ່ທັນ. ເພື່ອນໆກໍຢ່າລືມ ເຊບ ກົດໄລເດີ ກົດໄລ ກົດແຊ ແລ້ວກໍກົດຕິດຕາມ ກົດ Subscribe ໃຫ້ແດ່. ມື້ນີ້ໝານ ດຽວຊິເຮັດເມນູຕົ້ມສົ້ມເອົາ ແລ້ວກໍເຈີກັນໃໝ່ຄລິບຕໍ່ໄປເດີ. ຝາກກົດໄລກົດແຊໃຫ້ເດີ.